ຮອດນີ້ແລ້ວກໍເຮືອໄປບໍ່ໄດ້ບາດນີ້ ນ້ຳບົກລະ. ຂຶ້ນລົດໄຖຕໍ່ບໍ່ບາດນີ້? ລົດໄຖກໍຍັງບໍ່ທັນມາ. ໂອ້ ເຮົາຢາກໄປນີ້ເດ້ ເຮົາເດ້ນີ້ເດ້. ຮະ? ໂອ້ ບອກໝໍນະ ຫິວເຂົ້າກໍບໍ່ຫິວນ້ຳນີ້ມາ. ມັນນີ້ມັນ ຈັບເນາະ ຜູ້ບໍ່ມີອັນນັ້ນ. ໂອ້ ອ້າວ ຈຸດໝາຍປາຍທາງເນາະ ບໍ່ທັນຮອດ ແຕ່ວ່າໝົດນ້ຳກ່ອນ ເຮືອໄປບໍ່ໄດ້ບາດນີ້ ຈຳເປັນຕ້ອງໄດ້ລົງນີ້. ຍັງໄປຕໍ່ອີກ ຈຶ່ງຮອດໝູ່ບ້ານ. ເພິ່ນວ່າລໍຖ້າອັນລົດຕອກໆມາຕ້ອນວ່າຊັ້ນ. ເອົາ ພ້ອມດຽວຍ່າງ ພ້ອມດຽວຍ່າງຖ້າ. ແມ່ນສະໜາມເຮືອອັນນີ້ ຖືວ່ານ້ຳແຫ້ງແລ້ວຂຶ້ນບໍ່ໄດ້ ເພິ່ນເລີຍຈອດປະໄວ້ນີ້. ຍ່າງຕໍ່ ຍັງປະມານຈັກຫຼັກຈຶ່ງຮອດບ້ານນີ້ເອີຍ? 3 ຫຼັກເນາະ ຍັງປະມານ 3 ຫຼັກຈຶ່ງຮອດບ້ານ. ຄັນຕອກໆບໍ່ມາຕ້ອນກໍແມ່ນຍ່າງໄປເລີຍ. ອໍ ຈຸດໝາຍປາຍທາງບໍ່ທັນຮອດ ແຕ່ວ່າສຸດນ້ຳກ່ອນ. ຖ້າລົດໄຖມາຕ້ອນສາກ່ອນ ຍັງລໍຖ້າຢູ່ທ່າເຮືອເນາະ ເຮືອຂຶ້ນບໍ່ໄດ້ ເພາະວ່ານ້ຳແຫ້ງລະດຽວນີ້. ສ່ວນໜ້ອຍກໍຂຶ້ນລົດໄຖຕໍ່ອີກ. ຊົນນີ້ກໍພຸ້ນ ຂຶ້ນທາງນີ້ກໍໄດ້ ອອກເຂດທາງຫຼວງ. ນີ້ມືເລາະ ເອົາ ອັນນີ້ກໍປິດຄລິບສາກ່ອນເນາະ ລໍຖ້າລົດໄຖມາຮອດແລ້ວກໍຈຶ່ງຕໍ່ອີກ.